ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ຈະພາທຸກຄົນມາຮຽນພາສາຈີນຄືເກົ່າເນາະ, ແຕ່ມື້ນີ້ເຮົາຈະມາຮຽນກ່ຽວກັບວິທີຈື່ຕົວອັກສອນຈີນແບບງ່າຍໆເນາະ. ອັນນີ້ຫຼາຍຄົນອາດຈະເຄີຍພົບບັນຫາ ກໍຄືບໍ່ຮູ້ວ່າຈະເຮັດແນວໃດຈຶ່ງຈື່ຕົວອັກສອນຈີນ ຫຼືວ່າຕົວຫັນຊື່ ໃຫ້ຈື່ໄດ້ດີເນາະ, ແລ້ວກະຖ້າເຮົາຈື່ໄດ້ ເຮົາຈະຮຽນໄດ້ໄວເນາະ ແລ້ວກະງ່າຍຂຶ້ນ. ສະນັ້ນມື້ນີ້ເຮົາມາຮຽນນຳກັນເນາະ. ແຕ່ກ່ອນອື່ນຕ້ອງຂໍອອກຕົວກ່ອນວ່າ ວິທີນີ້ເປັນວິທີທີ່ຂ້າພະເຈົ້ານຳໃຊ້ ແລະ ຄິດຂຶ້ນມາເອງເດີ້. ສະນັ້ນ ຖ້ານ້ອງໃດຢາກຮູ້ເພີ່ມເຕີມ ກໍສາມາດໄປຄົ້ນຫາໃນອິນເຕີເນັດໄດ້ເນາະ. ແຕ່ວິທີທີ່ຈະມາສອນມື້ນີ້ກໍຄືວິທີທີ່ເຄີຍນຳໃຊ້ມາແລ້ວເນາະ ແລ້ວເຫັນຜົນເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປເບິ່ງນຳກັນເລີຍເນາະ. ໂອເຄ ເຮົາມາເບິ່ງວິທີທີໜຶ່ງນຳກັນເນາະ. ວິທີທີໜຶ່ງກໍຄືເຮົາຈະຕ້ອງໄດ້ເລີ່ມຈື່ຈາກຄຳວ່າ 汉语偏旁. 汉语偏旁ແມ່ນອີ່ຫຍັງ? 汉语偏旁 偏旁ຕົວນີ້ມັນຈະເປັນສ່ວນປະກອບຄວາມໝາຍຂອງໃນພາສາຈີນເນາະ. ສ່ວນປະກອບນີ້ແມ່ນຈະຊ່ວຍໃຫ້ເຂົ້າໃຈຄວາມໝາຍຂອງຕົວອັກສອນຈີນ. ເຊັ່ນວ່າ ຢູ່ໃນນີ້ມັນຈະມີຕົວນີ້ ພາສາຈີນຈະອ່ານວ່າ 三点水 三点水 ສາມຂີດເນາະ 三点水 ມັນຈະກ່ຽວຂ້ອງກັບນ້ຳ. 三点水ຕົວນີ້ມັນຈະກ່ຽວຂ້ອງກັບນ້ຳ. ຕົວຢ່າງຢູ່ໃນນີ້ ຄຳວ່າ 河 河ແປວ່າແມ່ນ້ຳ 河ແປວ່າແມ່ນ້ຳ. ພວກນ້ອງສັງເກດ ມັນຈະມີຄຳວ່າ 三点水ຢູ່ທາງໜ້າ ແລ້ວຕາມດ້ວຍຄຳວ່າ 河ຢູ່ທາງຫຼັງເນາະ. ມັນກໍເລີຍແປວ່ານ້ຳ. 三点水ຢູ່ທາງໜ້າ ສະແດງເຖິງນ້ຳ 河ແມ່ນ້ຳ. ຕໍ່ມາ 海 海ມັນຈະມີ 三点水ຢູ່ທາງໜ້າຄືກັນ ແລ້ວທາງຫຼັງນີ້ຕາມດ້ວຍຄຳວ່າ 美. 三点水ຢູ່ທາງໜ້າ ທາງຫຼັງແມ່ນ 美 ແລ້ວລວມເຂົ້າກັນອ່ານວ່າ 海 海ແປວ່າທະເລ ທະເລ ແປວ່າທະເລ. ແລ້ວຕົວສຸດທ້າຍນີ້ຄືກັນ ມັນຈະມີ 三点水ຢູ່ທາງໜ້າຄືກັນ. ຕົວນີ້ອ່ານວ່າ 湖 湖 湖ຕົວນີ້ແປວ່າທະເລສາບ 湖. ແລ້ວພວກນ້ອງສັງເກດ ທະເລສາບ ທະເລ ແມ່ນ້ຳ ມັນຈະມີ 三点水ຕົວນີ້ 三点水ຕົວນີ້ຢູ່ທາງໜ້າຕະຫຼອດ. ໂອເຄ ແລ້ວຕໍ່ມາ ເຮົາມາເບິ່ງຄຳວ່າ 木ນີ້ 木ນີ້ມັນຈະກ່ຽວຂ້ອງກັບພືດ ເຊັ່ນວ່າ ຢູ່ນີ້ 林 林ຕົວນີ້ ຕົວນີ້ອ່ານວ່າ 林 ມັນຈະມີ 木ສອງໂຕ 木ສອງໂຕປະກອບເຂົ້າກັນ ອ່ານວ່າ 林 林ຕົວນີ້ 林ຕົວນີ້ມັນຈະແປວ່າປ່າ ປ່າຫັ້ນແຫຼະ. ແລ້ວຕໍ່ມາຄຳວ່າ 松ຕົວນີ້ 松ຕົວນີ້ ຢູ່ໃນນີ້ມັນຈະມີຄຳວ່າ 木ຢູ່ທາງໜ້າເນາະ ແລ້ວຕາມດ້ວຍຄຳວ່າ 工ຢູ່ທາງຫຼັງ. ເວລາອ່ານລວມກັນ ມັນຈະອ່ານວ່າ 松 松 ມັນຈະແປວ່າຕົ້ນສົນ ຕົ້ນສົນ ຕົ້ນສົນ. ແລ້ວພວກນ້ອງສັງເກດ ປ່າ ປ່າໄມ້ມັນກໍເປັນພືດຢູ່ເນາະ ຕົ້ນສົນມັນກໍກ່ຽວຂ້ອງກັບພືດຢູ່. ແລ້ວຕໍ່ມາຕົວນີ້ ມັນຈະມີ 木字旁ຕົວນີ້ 木ຕົວນີ້ມັນຢູ່ທາງໜ້າຄືກັນ. ຕົວນີ້ອ່ານວ່າ 根 根ມັນແປວ່າຮາກ ຮາກໄມ້ຫັ້ນແຫຼະ ມັນຈະກ່ຽວຂ້ອງກັບພືດເນາະ. ຖ້າມີ 木ຢູ່ທາງໜ້າ ຫຼືວ່າຢູ່ໃນຕົວອັກສອນເນາະ. ໂອເຄ ຕໍ່ມາເຮົາມາເບິ່ງຕົວນີ້ ຕົວນີ້ພາສາຈີນອ່ານວ່າ 单人旁 单人旁. ຕົວນີ້ມັນຈະກ່ຽວຂ້ອງກັບຄົນເຮົາ ຕົວນີ້ຈະກ່ຽວຂ້ອງກັບຄົນເຮົາເດີ້ 单人旁. ເຊັ່ນວ່າຢູ່ໃນນີ້ ກໍໄດ້ຍົກຕົວຢ່າງມາຄຳວ່າ 你 ຄຳວ່າ 你ທີ່ແປວ່າເຈົ້ານັ້ນ ທາງໜ້າມັນຈະມີ 单人旁ຢູ່ທາງໜ້າ 你ແປວ່າເຈົ້າ. ໂອເຄ ແລ້ວຕໍ່ມາ 他 他他 他 ໂຕນີ້ກໍມີ 单人旁 ຢູ່ທາງໜ້າຄືກັນ. 他 ແປວ່າລາວ ແປວ່າລາວ. ແລ້ວຕໍ່ມາເຮົາມາເບິ່ງ 们 们 ໂຕນີ້ກໍມີ 单人旁 ຢູ່ທາງໜ້າຄືກັນ. 们 ໂຕນີ້ 们 ໂຕນີ້ ມັນຈະແປວ່າພວກ. ເອົາຕົວຢ່າງວ່າ 他们 我们 ພວກເຈົ້າ ພວກເຮົາ. ໂຕນີ້ມັນຈະສະແດງເຖິງຄົນເນາະ ມັນກ່ຽວຂ້ອງເຖິງຄົນເນາະ 单人旁 ໂຕນີ້. ແລ້ວຕໍ່ມາໂຕນີ້ ພາສາຈີນເວົ້າວ່າ 言字旁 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 ໂຕນີ້ ມັນຈະກ່ຽວຂ້ອງກັບພາສາ ແລະ ການເວົ້າ. ເຊັ່ນວ່າຄຳນີ້ ເຮົາອ່ານວ່າ 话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  ຄຳນີ້ແປວ່າຄຳເວົ້າ. ນ້ອງສັງເກດບໍ່ ມັນຈະມີ 言字旁 ຢູ່ທາງໜ້າ 话. ແລ້ວຕໍ່ມາຄຳວ່າ 说 说 说 ທີ່ແປວ່າເວົ້າ 说 ເວົ້າ ມັນຈະມີ 言字旁 ຢູ່ທາງໜ້າຄືກັນເດີ. 说 ແລະ ຄຳຕໍ່ມາ 语 语 ໂຕນີ້ 语 ໂຕນີ້ແປວ່າພາສາ ມັນກໍມີ 言字旁 ຢູ່ທາງໜ້າຄືກັນ 言字旁 ຢູ່ທາງໜ້າຄືກັນ. ແລ້ວພວກນ້ອງສັງເກດຄຳວ່າ 按 ທີ່ແປວ່າ 讀 ນັ້ນ 讀 ທີ່ແປວ່າອ່ານນັ້ນ ກໍມີ 言字旁 ໂຕນີ້ຢູ່ທາງໜ້າຄືກັນ. ມັນບໍ່ກ່ຽວຂ້ອງກັບພາສາ ແລະ ກະການເວົ້າ. ໂອເຄ ອັນນີ້ແມ່ນວິທີທີໜຶ່ງເນາະ. ວິທີທີໜຶ່ງ ເຮົາຈະຕ້ອງລືມຈື່ ເຮົາຈະຕ້ອງລືມຈື່ຈາກ 汉语偏旁 偏旁 ກໍຄືພວກນີ້ຫັ້ນແຫຼະ ເຮົາຕ້ອງໄດ້ຈື່. ທີ່ຈິງມັນມີຫຼາຍໆເນາະ ແຕ່ວ່າຈະຍົກມາໜ້ອຍດຽວຊື່ໆເນາະ. ທີ່ເຫຼືອແມ່ນຖ້າພວກນ້ອງສົນໃຈກໍໄປຄົ້ນຄວ້າເອົາເອງເດີ ເພາະວ່າມັນມີຫຼາຍໆເນາະ 偏旁 汉语偏旁 ມັນຈະມີຫຼາຍເດີ. ໂອເຄ ແລ້ວເຮົາມາເບິ່ງວິທີທີສອງກໍນຳກັນ. ວິທີທີສອງແມ່ນເຮົາຈະຈື່ຈາກ ເຂົາເອີ້ນວ່າ ໃນພາສາຈີນເຂົາເອີ້ນວ່າ 右声左翼 右声左翼 ໝາຍຄວາມວ່າແນວໃດ? 右声左翼 ໂຕນີ້ໝາຍຄວາມວ່າສຽງຢູ່ເບື້ອງຂວາ ຄວາມໝາຍຢູ່ເບື້ອງຊ້າຍ. ກໍຄືຕົວຢ່າງຢູ່ໃນນີ້ ຄຳວ່າ 妈 妈 ທີ່ແປວ່າແມ່ 妈 ແປວ່າແມ່. ເຮົາມາເບິ່ງນຳກັນເນາະ. 妈 ໂຕນີ້ເຮົາຈະໄດ້ມາຈາກ 女 ໂຕນີ້ ໄປບວກກັບຄຳນີ້ ຄຳນີ້ອ່ານວ່າ 马 ອ່ານວ່າ 马. ເວລາເຮົາປະສົມເຂົ້າກັນ ເຮົາອ່ານວ່າ 妈. ແລ້ວພວກນ້ອງສັງເກດຢູ່ນີ້ 女 ໂຕນີ້ 女 ໂຕນີ້ເປັນຜູ້ຍິງ ເປັນຜູ້ຍິງ. ໂຕນີ້ອ່ານວ່າ 马 马 ແປວ່າໂຕມ້າ. ຖ້າວ່າເຮົາແປໄດ້ດຽວເດ້ ໂຕດຽວເດ້ ແປວ່າໝາ ແປວ່າໝາ ໂຕນີ້ແປວ່າມ້າ. ແຕ່ເວລາລວມເຂົ້າກັນເປັນ 妈. ແລ້ວພວກນ້ອງສັງເກດ ອັນນີ້ຈະເປັນຕົວຢູ່ເບື້ອງຂວາໂຕນີ້ ຈະເປັນສຽງ ສຽງຢູ່ເບື້ອງຂວາ ຄວາມໝາຍຢູ່ເບື້ອງຊ້າຍ. ກໍຄືແບບນີ້ ແປວ່າແມ່ ແປວ່າແມ່. ແລ້ວພວກນ້ອງສັງເກດຄຳວ່າເອື້ອຍ ກໍມີຄຳວ່າ 女字旁 ຢູ່ທາງໜ້າຄືກັນ. ນ້ອງສາວກໍມີຄືກັນ. ອັນນີ້ເປັນວິທີທີສອງເນາະ ເຮົາຕ້ອງຈື່ຈາກ 右声左翼 右声左翼 ສຽງຢູ່ເບື້ອງຂວາ ຄວາມໝາຍຢູ່ເບື້ອງຊ້າຍ. ໂອເຄ ອັນນີ້ເປັນວິທີທີສອງເນາະ. ຕໍ່ມາເຮົາເບິ່ງວິທີທີສາມ. ວິທີທີສາມກໍຄື ຈື່ຈາກ 上声下翼 上声下翼 ກໍຄືສຽງຢູ່ເບື້ອງເທິງ ຄວາມໝາຍຢູ່ເບື້ອງລຸ່ມ. ນີ້ຄືກັນ. ວິທີທີສອງແມ່ນສຽງຢູ່ເບື້ອງຂວາ ຄວາມໝາຍຢູ່ເບື້ອງຊ້າຍ. ອັນນີ້ແມ່ນສຽງຢູ່ເບື້ອງເທິງ ຄວາມໝາຍຢູ່ເບື້ອງລຸ່ມ. ເຮົາມາເບິ່ງນຳກັນ. ຕົວຢ່າງຄຳນີ້ 嫁 嫁 ຄຳນີ້ 嫁 ຄຳນີ້ ໄດ້ມາຈາກຄຳວ່າ 母 ບວກກັບຄຳວ່າ 加 加 ໂຕນີ້ 加 ໂຕນີ້ມັນຈະແປວ່າເພີ່ມ 加 ໂຕນີ້ມັນຈະແປວ່າເພີ່ມ 木 ໂຕນີ້ມັນຈະເປັນໄມ້. ແລ້ວພວກນ້ອງສັງເກດຢູ່ໃນນີ້ ສອງໂຕນີ້ລວມເຂົ້າກັນ ເຮົາອ່ານວ່າ ຈາ. ຈາໂຕນີ້ມັນຈະເປັນ 三横 ແປວ່າ 三横. ເວລາທີ່ເຮົາເອົາຄຳວ່າ 书 ມາຢູ່ທາງໜ້າ 书架 书架 ມັນຈະແປວ່າ ຊັ້ນວາງໜັງສື ຊັ້ນວາງໜັງສືທີ່ເຮັດດ້ວຍຫຍັງ? ເຮັດດ້ວຍໄມ້ນັ້ນເອງ. ເພາະວ່າມັນມີຫຍັງ? ມີ 木字旁 ທີ່ວ່າໄປສະແດງເຖິງໄມ້ຢູ່ລຸ່ມ. ສະນັ້ນຄວາມໝາຍມັນກໍແປວ່າ ຊັ້ນວາງ ວາງຫຍັງ? ວາງວັດຖຸສິ່ງຂອງຕ່າງໆທີ່ເຮັດດ້ວຍໄມ້. ສະນັ້ນ ຈາໂຕນີ້ມັນຈະແປວ່າຊັ້ນວາງ. ຖ້າເອົາຄຳວ່າ 书 ມາຢູ່ທາງໜ້າ ມັນຈະແປວ່າ 书架 ແປວ່າຊັ້ນວາງໜັງສື ແບບນີ້. ໂອເຄ ອັນນີ້ເປັນວິທີທີສາມເນາະ ເປັນວິທີທີສາມເດີ. ໂອເຄ ແລ້ວວິທີການຈື່ຕົວອັກສອນຈີນງ່າຍໆ ກໍມີແຄ່ສາມວິທີນີ້ເນາະ ສຳລັບອ້າຍທີ່ໃຊ້ໃນການຮຽນພາສາຈີນເນາະ. ມັນຈະມີສາມວິທີນີ້. ວິທີທີໜຶ່ງກໍຄືຫຍັງ? ເຮົາເບິ່ງນຳກັນເນາະ. ວິທີທີໜຶ່ງ ເຮົາຈະຈື່ຈາກ 汉语偏旁 汉语偏旁. ອັນນີ້ເປັນວິທີທີໜຶ່ງ ເຮົາຈື່ຈາກ 汉语偏旁. ອັນທີສອງມາ ເຮົາຈື່ຈາກຄຳສັບທີ່ສຽງຢູ່ເບື້ອງຂວາ ຄວາມໝາຍຢູ່ເບື້ອງຊ້າຍເນາະ. ແລ້ວວິທີທີສາມກໍຄື ເຮົາຈະຈື່ຈາກສຽງຢູ່ເບື້ອງເທິງ ຄວາມໝາຍຢູ່ເບື້ອງລຸ່ມ. ທີ່ຈິງມັນຍັງມີຫຼາຍໆ ແຕ່ວ່າອ້າຍຈະຍົກມາແຕ່ສາມວິທີ ເພາະວ່າສາມວິທີນີ້ມັນຈະຄ່ອນຂ້າງທີ່ວ່າງ່າຍ ແລ້ວກໍຈື່ໄດ້ໄວເນາະ ມັນຈະບໍ່ສັບສົນ. ສະນັ້ນຈະຍົກມາພຽງແຕ່ສາມວິທີນີ້. ແລ້ວຖ້ານ້ອງໆມັກຮຽນພາສາຈີນ ກໍຢ່າລືມນຳເອົາໄປນຳໃຊ້ເບິ່ງເນາະ ວ່າຈະເກີດຜົນບໍ່. ແລ້ວສຳລັບຄລິບວິດີໂອນີ້ກໍສິ້ນສຸດລົງພຽງແຕ່ເທົ່ານີ້ເນາະ. ຖ້ານ້ອງໆມັກວິດີໂອນີ້ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈ ແລ້ວກໍແຊໃຫ້ໝູ່ໆທີ່ວ່າຍັງບໍ່ທັນໄດ້ຮູ້ ໄດ້ຮຽນຮູ້ນຳກັນເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ໂອເຄ 大家再见。